ສະຫວັດດີຄ່ະພີ່ນ້ອງ, ຍາມມື້ເຊົ້າປ້າເດືອນມາຈີ່ເຂົ້າຈີ່ໃຫ້ລູກນາຍກິນ. ຢາກເຂົ້າຈີ່ມື້ນີ້ ເຮັດເຂົ້າຈີ່ກະທະ ບໍ່ໄດ້ຈີ່ໃສ່ເຕົາເດີພີ່ນ້ອງ. ເຂົ້າຈີ່ສະໄໝໃໝ່ ໃສ່ກະທະເອົາ ເຂົາເອີ້ນຈີ່ກະທະ. ເຂົ້າຈີ່ກະທະ ຫອມໆ ກັບຕົ້ມໄກ່. ມື້ວານຊື້ໄກ່ມາສອງຂາ ກໍເອົາມາຕົ້ມ ຕົ້ມໄປກິນຈັກໜ່ອຍເນາະພີ່ນ້ອງ. ນີ້ກໍພໍເຫຼືອງແລ້ວກໍຊິໄດ້ໃສ່ໄຂ່ ໃສ່ໄຂ່ ເຂົາເອີ້ນເຂົ້າຈີ່ທາໄຂ່ພີ່ນ້ອງ ແຕ່ວ່າໃສ່ກະທະ ບໍ່ໄດ້ໃສ່ອັນເຕົາໄຟຄືແຕ່ກ່ອນ. ສະໄໝນີ້ໃຊ້ແກັສເຮັດ ບໍ່ໄດ້ໄປນັ່ງດັງໄຟຄືສະໄໝກ່ອນ. ສະໄໝນີ້ເຮັດງ່າຍ ສະໄໝຄຸມື້ເຮັດງ່າຍພີ່ນ້ອງ. ເຂົ້າຈີ່ ເຂົ້າຈີ່ທາໄຂ່ ໄຂ່ກໍຕີໄວ້ລຽບຮ້ອຍແລ້ວ ຕີໄຂ່ ມັນແຫ້ມຈັກໜ່ອຍກ່ອນ ໃຫ້ມັນເຫຼືອງດີໆ ຈັ່ງຄ່ອຍໃສ່ໄຂ່ບັດ. ອັນນີ້ເຂົ້າເຂົາຊື້ມານີ້ ນີ້ເຂົ້າເຮົາຕື່ມ. ນີ້ນ້ອງນາເອົາມາຈາກຕູ້ເຢັນສອງຫໍ່ທາງໃນ. ນ້ອງນາເຂົາຖືສອງຫໍ່ ເຂົາບອກວ່າ ປ້າເດືອນທຳເຂົ້າຈີ່ໃຫ້ໜ່ອຍ ຢາກກິນເຂົ້າຈີ່ ວ່າຊັ້ນ. ກໍເລີຍເອົາເຂົ້າອັນນີ້ເພີ່ມໄປຊະ ສອງ ສາມ ສີ່ອັນນ້ອຍໆ ນີ້ໃຫ້ນ້ອງນາ. ກອບນອກນຸ້ມໃນ. ຕ້ອງຈຸ່ມຍາກ.